ມາ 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 ມາລຸງເອີຍ. ເອົ້າ ມັນນອນຢູ່ນີ້ ຕົກໃຈໝົດເມື່ອຄືນ. ໃສ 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 ນອນຈົນບໍ່ຫຼັບຢູ່ຫັ້ນເດ້. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາຢູ່ບ້ານສວນກັນເດີ ເຮົານອນບ້ານສວນເນາະ. ທີ່ຈິງເຮົາບໍ່ໄດ້ນອນ ແບບວ່າບໍ່ຄິດວ່າຊິນອນບ້ານສວນເນາະ ແຕ່ວ່າເຈົ້າບຸນລອດເນາະ ມື້ວານນີ້ເຮົາໄປໃສ່ກັບດັກ ແລ້ວກະມັນກໍໄປນຳ ແລ້ວກະມັນບໍ່ຍອມກັບເລີຍ ມັນກໍເຂົ້າປ່າໄປເລີຍຫັ້ນນະ. ແຕ່ວ່າເຮົາເປັນຫ່ວງເນາະ ເປັນຫ່ວງວ່າ ເພາະວ່າມັນບໍ່ມີແມ່ນຫຍັງກິນແຖວນີ້ນະ ບໍ່ຄ່ອຍມີແບບວ່າແມ່ນຫຍັງກິນຫັ້ນນະ ກໍເລີຍວ່າຢ້ານມັນຊິບໍ່ລອດ ຫຼືວ່າຢ້ານຜູ້ຄົນເຂົາຊິມາຍິງມັນຫັ້ນນະ ກໍເລີຍວ່າເປັນຫ່ວງເນາະ. ທີ່ຈິງນີ້ກໍຮອດຍາມທີ່ມັນຊິກັບໄປແລ້ວເນາະ ຊົມພູເນາະ. ຮອດຍາມທີ່ຊິກັບປ່າແລ້ວແຫຼະ ເພາະວ່າຢູ່ນຳເຮົາມາກໍເກືອບ 2 ປີແລ້ວເນາະ ຮອດຍາມແລ້ວເນາະ. ກໍເລີຍວ່າມັນໜ້າຈະຢາກກັບແຮງຫັ້ນນະເນາະ. ຖ້າໃຜຕິດຕາມຄລິບໂຕອັນໄປໃສ່ກັບດັກນີ້ຈະເຫັນເນາະ ຄືກໍເປັນຫ່ວງມັນຢູ່ ກໍເລີຍວ່າຕັດສິນໃຈນອນຢູ່ສວນ ແລ້ວກໍຊິລອງໄປເບິ່ງແຕ່ເຊົ້າໆແບບນີ້ວ່າມັນຍັງຢູ່ບໍ່ຫັ້ນນະ. ໄປ ໄປ ຄືເວົ້າງ່າຍໆ ມັນໜີເຂົ້າປ່າແລ້ວເນາະ ແຕ່ວ່າເຮົາຍັງບໍ່ຢາກໃຫ້ຢູ່ຈຸດນີ້ຫັ້ນນະ. ເຮົາ ຈຸດທີ່ເຮົາຢາກປ່ອຍມັນເປັນພຸ້ນເນາະ ປ່າສະຫງວນນ້ຳກ່ານ ຫຼືວ່າພຸ້ນແຫຼະ ທາງອັນ ເຮົາຄິດວ່າຊິໄປປ່ອຍປ່າສະຫງວນຫັ້ນນະ ແຕ່ວ່າມັນກັບໄປຢູ່ພີ້ເນາະ ຄືເວົ້າງ່າຍໆ ຄືມັນກັບໄປບ້ານແລ້ວເນາະ. ມື້ວານຍັງເວົ້າຢູ່ວ່າຊິໄປປ່ອຍຢູ່ປ່າສະຫງວນ ມື້ວານ. ຕອນນີ້ກະບັນຍາກາດເຊົ້າໆ ພໍດີມັນຕື່ນນອນຫັ້ນນະ ແລ້ວກະມັນບໍ່ຄຸ້ນເຄີຍກັບປ່າ ມັນບໍ່ເຄີຍນອນປ່າຈັກຄືນເດ້. ປົກກະຕິກໍໄປແລ້ວກໍກັບມານະ ແຕ່ວ່າມື້ວານນີ້ບໍ່ກັບເລີຍ ເຮົາກໍເລີຍວ່າເປັນຫ່ວງເນາະ ໜາວແດ່ ໜ້າໜາວແດ່ ແລ້ວກໍມັນຊິຫາກິນເປັນບໍ່ນະ ຍັງບໍ່ເຄີຍເນາະ. ປົກກະຕິມັນກໍຫາກິນ ແຕ່ວ່າມັນບໍ່ເຄີຍໄປນອນແບບນີ້ເນາະ ນີ້ຄັ້ງແລກເລີຍ. ບໍ່ແນ່ໃຈວ່າມັນຊິກັບມາບໍ່. ບັນຍາກາດບໍ່ຮູ້ວ່າຢູ່ບ່ອນອື່ນເນາະ ອາກາດເປັນຈັ່ງໃດ ຢູ່ພີ້ໜາວເດີ ຄ່ອນຂ້າງໜາວແຮງລະ ເນື່ອງຈາກວ່າຈຸດທີ່ເຮົາຢູ່ເປັນພູສູງເນາະ ໜາວແຮງ ໜາວອີ່ຫຼີແລ້ວ ໜ້າໜາວແລ້ວເດີນີ້ ຄືປາຍເດືອນຕຸລາແລ້ວ ມັນຈະເຂົ້າໜ້າໜາວແລ້ວຢູ່ພີ້ນະ ໜາວແຮງຕອນນີ້. ເປັນຈັ່ງໃດ? ໜາວ ສອງຊັ້ນສາມຊັ້ນ. ໄປຕາມຫາອ້າຍລອດກັນ. ຄືທີ່ຈິງເຮົາກໍໄດ້ ແມ່ນຫຍັງເກາະ ໄດ້ໄປປະສານທາງບ້ານ ໄດ້ໄປປະກາດໃຫ້ທາງບ້ານຮູ້ແລ້ວວ່າ ແບບວ່າເຂົາປະກາດທົ່ວໂຄ້ງຫັ້ນວ່າ ບໍ່ໃຫ້ອັນທຳລາຍລິງຢູ່ຈຸດນີ້ຫັ້ນນະເນາະ. ແຕ່ວ່າບາງຄົນກໍບໍ່ຮູ້ ໄປຢ້ານໄປທຳລາຍຫັ້ນນະ. ຄືເວົ້າງ່າຍໆ ຄືຄົນຢູ່ຈຸດນີ້ຍັງກິນເນື້ອລິງ ກິນຊີ້ນລິງຢູ່ຫັ້ນນະ ກໍເລີຍເປັນຫ່ວງເນາະ ຢ້ານເຂົາທຳລາຍ. ດຽວບາງທີມັນກໍຊິຖ້າເຮົາມາ. ຄືເຮົາສັງເກດເຫັນເນາະ ສັງເກດເຫັນພຶດຕິກຳແປກໆ ຕັ້ງແຕ່ເຮົາໄປທ່ຽວກັບມາເນາະ ເຮົາໄປທ່ຽວ 1 ເດືອນ ແລ້ວກໍເຮົາບໍ່ໄດ້ ອັນອາມ່າເພິ່ນເນາະ ເປັນຜູ້ດູແລຫັ້ນນະ ກໍເລີຍວ່າຫຼາຍໆພຶດຕິກຳຫຼາຍໆຢ່າງ ແບບວ່າຄ່ອນຂ້າງຢ້ານຄົນ ແລ້ວຄ່ອນຂ້າງແບບວ່າເຂົ້າໄປທາງປ່າ ແລ້ວໄປນານໆຫັ້ນນະ ໄປຫາກິນກໍນານໆຈຶ່ງກັບມາ. ຢູ່ທີ່ຈຸດນີ້ເນາະ ປະມານນັ້ນ. ໄອ້ລອດ ໄອ້ລອດ ຄືມັນຂຶ້ນໄປຕົ້ນໄມ້ຕົ້ນນີ້ ຕົ້ນນີ້ເນາະ ໂຕຂາວໆນີ້ ແລ້ວກໍພໍດີມື້ວານນີ້ເຮົາໄປໃສ່ກັບ ອັນ ຄ່ອນຂ້າງມືດແລ້ວ. ບໍ່ແມ່ນນ້ອງຫວາ? ສຽງນ້ອງຫວາ? ອູ້ ແລ້ວລະ ຄ່ອນຂ້າງມືດແລ້ວເນາະ ຄືຕາມແຜນເຮົາຊິໃສ່ກັບປະແລ້ວກໍ ນີ້ໆໆໆ ເຮີ້ຍ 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 ມາໄວ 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 ໂອ້ ໂອ້ ລົງມາໄວ ລົງມາໄວ ຕົກໃຈໝົດ. ເອົາແລ້ວ ແລ້ວ ແລ້ວ ໂອ້ ໂອ້ຍ ລອດ ມາ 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 ເຮີ້ຍ ໄອ້ລອດ ເຮີ້ຍ ມາໄວ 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 ລຸງເອີຍ. ເອົ້າ ມັນນອນຢູ່ນີ້ ຕົກໃຈໝົດເມື່ອຄືນ ໃສ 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 ນອນຈົນບໍ່ຫຼັບຢູ່ຫັ້ນເດ້. ບ່ອນໃດວະ? ຢູ່ບ່ອນຕົ້ນໄມ້ນີ້ ນີ້ ນີ້. ຢູ່ໃສເຮົາ? ເອີ ຢູ່ ບ່ອນໃດ? ເອີ ແຕ່ວ່າຢູ່ໝໍເນາະ. ຮະ? ໄອ້ຫຼອດ ເຮີ້ຍ ມາ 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 ລົງມາ ລົງມາ ລົງມາ. ຢູ່ບ່ອນໃດວະ? ຫັ້ນ ບໍ່ເຫັນນະ ຢູ່ໜ້າໄມ້ຫັ້ນ. ເອີ ໄອ້ຫຼອດ ໂອ້ ດີໃຈສຸດ. ລົງມາ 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 ມາ ໂອ້ ແລ້ວ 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 ໂອ້ ໄດ້ເດ້ ໄດ້ເດ້. ໂອ້ຍ ມາເດ້ ອີກຄົນມາເດ້. ໄປ ໄປ ລົງມາໄປ ກັບບ້ານ ກັບບ້ານກັນ. ເຮີ້ຍ ໂອ້ ໄອ້ຫຼອດ ເຮີ້ຍ ເຮີ້ຍ ໄດ້ຍິນສຽງ ມັນນອນຢູ່ພີ້. ມື້ຄືນນີ້ມັນນອນຢູ່ນີ້ ເພິ່ນຮ້ອງແຕ່ຮ້ອງວ່າບໍ່ມາ. ເອີ ລົງມາ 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 ກັບມາໄວ ກັບມາໄວ. ໄອ້ຫຼອດ ມາໄວ ມາໄວ. ກັບມາ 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 ລົງມາ. ໂອ້ ງາບແບະ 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 ເອົາມາ ມາ ເອົາກ້ວຍ ເອົາກ້ວຍມາໄວ້. ເຫັນບໍ່ ເຫັນບໍ່? ໄອ້ຫຼອດ ມາໄວ ມາໄວ. ເຮີ້ຍ ໜາວສຸດເລີຍແຫຼະ. ບໍ່ເຄີຍເຫັນ. ເຮີ້ຍ ເຫັນຢູ່. ເອີ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ລົງມາ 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 ລົງມາ. ຕະຂ້າ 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 ໂອ້ ມາ ໂອ້ ມາ. ມື້ຄືນນີ້ມັນຫາຍຢູ່ນີ້ແຫຼະ. ໂອ້ ແລ້ວກໍເອີ້ນເທົ່າໃດກໍບໍ່ລົງມາເນາະ. ເອີ ສະເພາະມື້ຄືນ ອ້າຍວ່າຕັ້ງແມ່ນແທ້ໆ ໂອ້ ມັນຕ້ອງບໍ່ຕອບ. ຕະຂ້າເດ້ ຕະຂ້າເດ້ ໂອ້ ມາເດ້ ໂອ້ ມາເດ້. ໄອ້ຫຼອດ ມາໄວ ມາໄວ. ໂອ້ຍ ໂອ້ ໂອ້ ຄື ເຮີ້ຍ ມາໄວ. ສັນຊາດຕະຍານຂອງລິງເລີ່ມອອກເຕັມທີ່ແລ້ວເນາະ. ແມ່ນ ເພາະວ່າໄດ້ 2 ປີແລ້ວ. ຕະຂ້າ ຕະຂ້າ ໂອ້ ມາ ໂອ້ ມາ ໂອ້ ມາ. ໄອ້ຫຼອດ ມາໄວ ມາໄວ. ຕະຂ້າເດ້ ຕະຂ້າເດ້ ງາບແບະເດ້ ງາບແບະເດ້ ໂອ້ ມາເດ້ ງາບແບະເດ້ ງາບແບະເດ້. ເອີ ຕ້ອງເວົ້າສະປີກພາສາອາຂ່ານຳ. ຕະຂ້າ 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 ໄວ ໄວ ລົງມາ ລົງມາ ລົງມາ. ມາໄວ ຫຼອດ ມາ ມາ. ໂອ້ ເພິ່ນລະເປັນຫ່ວງຊິຕາຍຕົວເອງລະເຊີຍ. ໂອ້ ບັກອັນນີ້ແມ່. ຕະຂ້າລະ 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 ເອີ ໄປ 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 ໄປ. ໂອ້ ຄິດເຖິງ ຄິດເຖິງ ຄິດເຖິງ. ມາໄວ ມາໄວ ລົງມາ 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 ລົງມາ. ໂອ້ ເອີ ຕະຂ້າ ຕະຂ້າ ລົງມາ ລົງມາ ລົງມາ. ມາໄວ ມາໄວ ໄວ. ໂອ້ ຕະຂ້າ ຕະຂ້າ ໂອ້ ໂອ້ ນອນປ່າ ນອນປ່າ ມາໄວ ມາໄວ. ໂອ້ຍ ມື້ຄືນນອນປ່າ ນອນປ່າ ນອນປ່າ. ໄອ້ຫຼອດ ມາໄວ. ເອີ ເດ້ ເດ້ ເອີ ເບິ່ງ ເບິ່ງ ໄອ້ຫຼອດ ລົງມາໄວ ລົງມາໄວ. ອາລຸ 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 ລົງມາ ລົງມາ. ເກັ່ງແລ້ວ ເກັ່ງແລ້ວ. ລົງມາໄວ ລົງມາໄວ ມາໄວ ໄອ້ຫຼອດ ມາໄວ ມາໄວ ມາໄວ. ລົງມາໄວ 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 ລົງມາໄວ. ໂອ້ ກະດຶກ ອາລຸ ອາລຸ ອາລຸ. ໂອ້ ເປັນລິງແທ້ໆແລ້ວເນາະ. ເຕັມຕົວແລ້ວເນາະ ເຕັມຕົວແລ້ວ. ໂອ້ ໂອ້ ຄິດເຖິງ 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 ຄິດເຖິງ. ໂອ້ ຄິດເຖິງ ຄິດເຖິງ ກະດຶກ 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 ກະດຶກ. ໄອ້ຢາ ອາລຸ. ໂອ້ຍ ຄິດຮອດສຸດ ມື້ຄືນນີ້. ເອີຍ ເອີຍ ເພິ່ນເກືອບໃຫ້ແລ້ວກໍ ໂອ້ ແມ່ເຈົ້າ ແມ່ເຈົ້າ. ຄິດເຖິງ ຄິດເຖິງ ຄິດເຖິງ. ໂອ້ ເບິ່ງແມ່ ໄປນອນຢູ່ໃສມາເນາະ. ໂອ້ ເຊໆ ຕາຍລະ ມື້ຄືນນີ້ຈົນນອນບໍ່ຫຼັບເລີຍ. ໂອ້ ໃຈຫາຍ ໃຈຫາຍຄືກັນ ຢ້ານເຂົາຊິຍິງ. ຄືທີ່ຈິງກໍຮອດຍາມກັບປ່າແລ້ວ ຄືຕາມແຜນວ່າໜ້າໜາວນີ້ເຮົາຊິໄປປ່າສະຫງວນນ້ຳການ ຫຼືວ່າບາງທີກໍຊິໄປທາງສວນສັດບ້ານເກີນເນາະ. ຄືມັນໃຫຍ່ເຕັມທີ່ ເຮົາກໍຢາກອັນນັ້ນຢູ່ ຢາກຫາ ຢາກດູແລມັນຢູ່ ແຕ່ວ່າຄືເຮົາແບບບໍ່ຢາກຂັງຫັ້ນນະ. ມັນນັບມື້ນັບໃຫຍ່ ແລ້ວກໍແບບ ຊິວ່າຈັ່ງໃດ ມັນກໍໄປທຳລາຍຄົນຫັ້ນນະ. ຄືເວລາຜູ້ໃດມາຈັບແຕະຕ້ອງຕົວຂ້ອຍເນາະ ມັນຫວງເນາະ ມັນກໍຊິໄປກັດນະ ກັດເດັກນ້ອຍເນາະ. ແລ້ວວ່າເວລາເຂົ້າພູເຂົ້າປ່າຄ່ອນຂ້າງແບບວ່າໄປໄກໆ ແລ້ວກໍຈຶ່ງກັບມາຫັ້ນນະ. ຄືອັນນີ້ເປັນຄັ້ງແລກເລີຍທີ່ມັນໄປນອນ ໂອ້ ມື້ຄືນນີ້ ນອນປ່າເນາະ ຢ້ານມັນຊິໜາວແຮງຫັ້ນນະ. ຊອກຈົນ ໂອ້ ຄ່ຳກໍບໍ່ກັບມາ ເອີ້ນແທ້ ເອີ້ນວ່າສຽງຈົນແຕກ. ຖືວ່າມັນແບບວ່າສັນຊາດຕະຍານຂອງຄວາມເປັນລິງຫັ້ນນະ ເລີ່ມແບບສະແດງອອກມາເຕັມທີ່ເລີຍເນາະ. ທ່າທາງມື້ກີ້ເຫັນບໍ່ເນາະ? ນີ້ຄື ນີ້ແຫຼະ ໜ້າຈະໄດ້ໄປຢູ່ປ່າແລ້ວ ອີກບໍ່ດົນແລ້ວນະ ເພາະວ່າມັນເຕັມທີ່ແລ້ວ. ຄືເຮົາລ້ຽງໄດ້ແບບສະບາຍເລີຍເນາະ ຄືເລື່ອງຄ່າໃຊ້ຈ່າຍກໍບໍ່ໄດ້ໜັກປານນັ້ນເອົາແທ້ວ່າເນາະ ເດືອນໜຶ່ງກໍຕົກປະມານ 3-4 ແສນ 4-5 ແສນເນາະ. ຈະປະມານນັ້ນເນາະ ຊື້ນົມ ຊື້ກ້ວຍ ຊື້ແມ່ນຫຍັງ ແຕ່ວ່າບັນຫາກໍຄືເຮົາແບບວ່າບໍ່ຢາກໃຫ້ຢູ່ຄອກຫັ້ນນະ ຄືຄວນມັນຈະແບບວ່າ ສັດປ່າທຸກໂຕຄວນຈະຢູ່ແບບວ່າໃຕ້ຕີນຕົ້ນໄມ້ເນາະ ຈະໄດ້ໃຊ້ຊີວິດແບບອິດສະຫຼະເນາະ ຕາມປ່າ ຕາມພູ ຕາມປ່າແບບນີ້ຫັ້ນນະ. ເພາະສະນັ້ນນີ້ຄືສັດຈະທຳ ແລະ ນິຍາມຂອງຂ້ອຍນະ ຄຳວ່າອິດສະຫຼະມັນສຳຄັນ ກໍເລີຍວ່າບໍ່ຢາກຂັງເນາະ. ໂອເຄ ໄປ. ໃນທີ່ສຸດມັນກໍລໍຖ້າເຈົ້າຂອງມັນກັບມາຫາຢູ່ ຄືເຮົາມາຮອດປັບແລ້ວເອີ້ນບ່ອນຈຸດທີ່ມັນໜີມື້ຄືນນີ້ ມັນກໍສັ່ນເລີຍເນາະ. ມື້ຄືນນີ້ເອີ້ນແທ້ເອີ້ນວ່າບໍ່ສັ່ນບໍ່ເອີຍຫຍັງ ບໍ່ຕອບອີ່ຫຍັງ ເພິ່ນຈົນເຈັບຫົວໝົດແລ້ວ. ຄິດດື້ນີ້ ຖືວ່າແບບວ່າຍັງອຸ່ນໃຈຢູ່ ຄືທີ່ຈິງນີ້ເຮົາຢາກໃຫ້ມັນກັບກໍບໍ່ເປັນຫຍັງ ແຕ່ວ່າຈຸດນີ້ບໍ່ປອດໄພຫັ້ນນະ ມັນບໍ່ປອດໄພ ບໍ່ປອດໄພ ໜຶ່ງຄືບໍ່ມີອາຫານ ອາຫານບໍ່ຄ່ອຍຫຼາຍເນາະ ສອງຄືຢ້ານຄົນຊິຫຼົງແລ້ວກໍໄປຍິງມັນຫັ້ນນະ ເພາະວ່າຢູ່ໃກ້ບ້ານນີ້. ໃກ້ບ້ານເລີຍ. ໂອ້ ບ້ານນີ້ ເພິ່ນເອີ້ນແທ້ເອີ້ນວ່າກໍບໍ່ກັບວ່າ ສັງເຫດເດີ ບໍ່ລອດ. ໂອເຄ ພາລະກິດການຕາມຫາບ່າວລອດຢູ່ປ່າເນາະ ຖືວ່າສຳເລັດໄປເນາະ ແຕ່ວ່າຄັ້ງຕໍ່ໆໄປເຮົາກໍບໍ່ໝັ້ນໃຈແລ້ວ. ແມ່ນແລ້ວ ບໍ່ກ້າປ່ອຍແລ້ວ. ມີແຕ່ປ່ອຍຢູ່ຕາມເຮືອນຕາມສວນເອົາເນາະ. ບໍ່ເອົາມາປ່າຢ່າງນີ້ແລ້ວ ບໍ່ເອົາມາປ່າແລ້ວ. ໄປ ໂອເຄ ຖືວ່າເປັນຄລິບຕາມຫາບ່າວລອດເນາະ ອັນນີ້ຄືຄັ້ງແລກໃນຊີວິດຂອງມັນທີ່ມານອນປ່າໄດ້ເນາະ ຄືປົກກະຕິມັນເຫັນມືດໆນີ້ມັນຢ້ານສຸດເນາະ ຂະໜາດໃບໄມ້ລົມພັດມາມັນກໍຢ້ານແລ້ວນະ ອັນນີ້ຄືຄັ້ງແລກເລີຍ. ບໍ່ຄິດວ່າມັນຊິຢູ່ນີ້ນະ. ຄິດວ່າໄປໄກແລ້ວ ໂອ້ ໃຈຫາຍໝົດ. ຖືວ່າມັນສາມາດຢູ່ໄດ້ແລ້ວ ສາມາດວ່າຢູ່ປ່າໄດ້ບໍ່ຢ້ານແລ້ວນະ. ດຽວນີ້ຄືເລື່ອງອາຫານນີ້ປົກກະຕິມັນກໍຊອກກິນຢູ່ແລ້ວເນາະ ມັນກໍຕາມພູຕາມປ່າມັນກໍໄປແລ້ວນະ ແຕ່ວ່າມັນບໍ່ໄປໄກແບບນີ້ເນາະ. ອັນນີ້ຄືຄັ້ງແລກເລີຍ. ໂອເຄ ສະບາຍດີທຸກຄົນ.